ຂໍສະແດງຄວາມຊົມເຊີຍບັນດາລັດຖະມົນຕີໄດ້ມີການແຕ່ງຕັ້ງໃໝ່, ບັນດາເຈົ້າແຂວງທີ່ມີການຜັດປ່ຽນເຈົ້າແຂວງເປັນລັດຖະມົນຕີ, ລັດຖະມົນຕີເປັນເຈົ້າແຂວງ, ເປັນຕົ້ນແມ່ນແຂວງສະຫວັນນະເຂດ, ແຂວງສາລະວັນ ແລະກະແຂວງຫຼວງນ້ຳທາ, ລວມທັງກະຊວງພະລັງງານ, ກະຊວງໂຍທາທິການ ແລະ ຂົນສົ່ງ ແລະ ກະຊວງການເງິນ ມີການມອບຮັບເປັນທີ່ຮຽບຮ້ອຍແລ້ວ. ນອກນັ້ນກໍຍັງໄປເບິ່ງວົງການກະຊວງປ້ອງກັນປະເທດເນາະ ມີການສະຫຼຸບການປະຕິບັດດຳລັດເລກທີ 414 ຂອງລັດຖະບານປະຈຳປີ 2022 ວ່າຈະປະຕິບັດກັນໄດ້ສ່ຳໃດເນາະ ເຮົາໄປເບິ່ງນຳກັນ. ນອກນັ້ນກະກະຊວງປ້ອງກັນປະເທດເນາະ ຖືວ່ານັ້ນນະ ກະມີການເຜີຍແຜ່ວ່າຊັ້ນ ວຽກງານສະກັດກັ້ນ ແລະ ຕ້ານການຄ້າມະນຸດໃນຂອບເຂດຂອງກະຊວງປ້ອງກັນປະເທດ. ທັງໝົດຕິດຕາມໄດ້ໃນລາຍການລາວຊ່ວຍລາວໃນຄ່ຳຄືນມື້ນີ້. ຖືວ່າເປັນຂ່າວຮ້ອນໆ ຂ່າວໃໝ່ໆ ທີ່ເຈົ້າຈ່ອຍຈັບເອົາມາເລົ່າໂອ້ມາລົມ ມາເລົ່າໃຫ້ມິດຮັກແຟນລາຍການໄດ້ຮັບຊົມກັນໃນຄ່ຳຄືນມື້ນີ້. ເອົາ ສະບາຍດີ ສະບາຍດີ ມິດຮັກແຟນລາຍການ ສະບາຍດີເປັນຢ່າງເປັນທາງການ. ຖືວ່າຮອດເວລານາທີ ກໍຖືວ່າເຊັ່ນເກົ່າເຊັ່ນເຄີຍ ປະມານນີ້ແຫຼະ ປະມານ 8 ໂມງປາຍໜ້ອຍໜຶ່ງ ມິດຮັກແຟນລາຍການ. ມື້ນີ້ກໍຖືວ່າກຽມລາຍການ ກະທຳອິດກໍວ່າຊິເອົາຕົງເວລາ 8 ໂມງເນາະ ກຽມໄປກຽມມາ ພັດ ໂອ້ ອັນນັ້ນກໍຍັງໄດ້ປັບ ອັນນີ້ກໍໄດ້ແປງ ອັນນີ້ກໍໄດ້ປ່ຽນ ອັນນີ້ກໍຢາກເຮັດ ອັນນັ້ນກໍຢາກອອກ ວ່າຊັ້ນ ກໍເລີຍບລັອກປອກແປກ ກໍເລີຍຊ້າໄປໜ້ອຍໜຶ່ງນະ ມິດຮັກແຟນລາຍການ. ຄິດວ່າມິດຮັກແຟນລາຍການຄົງຈະລໍຖ້າຮັບຊົມເນາະ ຫຼືວ່າເຄຍໂທລະສັບຢູ່ເນາະ ເຄຍໂທລະສັບຢູ່ ກໍຖືວ່າເຄຍໄປບ່ອນອື່ນຖ້າ ວ່າຊັ້ນຊະ. ປັດຈຸບັນນີ້ແກ້ວຈ້ອຍມາລະເນາະ ແກ້ວຈ້ອຍມາແລ້ວ ແກ້ວຈ້ອຍລາວຊ່ວຍລາວ ລາຍການລາວຊ່ວຍລາວນີ້ແຫຼະ. ພົບກັນເປັນປະຈຳ ເປັນປະຈຳ ມິດຮັກແຟນລາຍການເອີຍ. ຕັ້ງແຕ່ເວລາ 8 ໂມງເປັນຕົ້ນໄປເນາະ ລາຍການລາວຊ່ວຍລາວກໍຄືໄດ້ບອກໄດ້ກ່າວຫຼາຍໆເທື່ອ ແຕ່ວ່າມິດຮັກແຟນລາຍການບາງຄົນບາງທ່ານ ຢູ່ໄກ ຢູ່ໄກ ຢູ່ທາງພາຍໃນ ແລະ ຕ່າງປະເທດ ວ່າຊັ້ນຊະ ອາດຈະບໍ່ຄ່ອຍໄດ້ເບິ່ງລາຍການລາວຊ່ວຍລາວ ອາດຈະບໍ່ເຄີຍໄດ້ເຫັນ ວ່າຊັ້ນຊະ ລາຍການແກ້ວຈ້ອຍນີ້ ລາຍການລາວຊ່ວຍລາວນີ້ ກໍເປັນລາຍການໜຶ່ງທີ່ນີ້ແຫຼະ ຕາມຄຳຂວັນ ຫຼືວ່າຕາມຈຸດປະສົງ ແລະກະເປົ້າໝາຍຂອງລາຍການ ຄືຢູ່ສາມແຖວທີ່ຢູ່ໜ້າຈໍນີ້ແຫຼະ ສ້າງຂຶ້ນເພື່ອປຸກລະດົມໃຫ້ຄົນລາວຫັນມາກິນດື່ມຊົມໃຊ້ຜະລິດຕະພັນລາວເຮົາໄດ້ ໂດຍສະເພາະແມ່ນໄລຍະພີ້ແຫຼະ 2021 2022 ມານີ້ ໂອ້ ຮູ້ສຶກວ່າຟືດຫຼາຍ ມິດຮັກແຟນລາຍການ ຟືດຫຼາຍ ອັດຕາເງິນເຟີ້ກໍສູງບາດນີ້ເນາະ ປະຈຳເດືອນມັງກອນ 2023 ຍັງສືບຕໍ່ຂຶ້ນຢູ່ ມິດຮັກແຟນລາຍການເນາະ ຖືວ່າເດືອນ 12 2022 ນັ້ນກະຖິ້ມທ້າຍໄວ້ 38.23 ບໍ ຄືວ່າເທື່ອນັ້ນເນາະ ເດືອນ 12 ປີກາຍນີ້ ວ່າຊັ້ນ ເດືອນ 12 ຫຼືວ່າເດືອນແລ້ວນີ້ກໍວ່າໄດ້ເນາະ ບໍ່ແມ່ນເດືອນແລ້ວນີ້ ເດືອນ 12 2022 ອັດຕາເງິນເຟີ້ຢູ່ໃນປະເທດລາວເຮົາ ວ່າຊັ້ນຊະ ຂຶ້ນໄປ 38.23 ນີ້ແຫຼະ ຄືວ່າຈື່ບໍ່ຜິດ 38 ນີ້ຖືກແນ່ນອນ ແຕ່ວ່າຈຸດນີ້ກະຂໍໂທດຂໍອະໄພຄັນວ່າບໍ່ຖືກເນາະ ມິດຮັກແຟນລາຍການ ແຕ່ວ່າໂຕໃຫຍ່ມັນຖືກແນ່ນອນເນາະ 38 ຈຸດປາຍເນາະ ຖິ້ມທ້າຍເດືອນ 12 ເນາະ ເດືອນທັນວາ 2022 ແລ້ວມາເດືອນມັງກອນ 2023 ນີ້ກໍອອກມາແລ້ວ ມິດຮັກແຟນລາຍການ ອອກມາແລ້ວ ອັດຕາເງິນເຟີ້ຍັງສືບຕໍ່ເພີ່ມຂຶ້ນເນາະ ຄືເຮົາຮູ້ລະ ຊີ້ນປາອາຫານ ລາຄາໃນທ້ອງຕະຫຼາດຖືວ່າຍັງມີການປັບຂຶ້ນຢ່າງຕໍ່ເນື່ອງເນາະ ລາຄາສິນຄ້າອາຫານການກິນ ເຂົ້າສານອາຫານແຫ້ງ ຜັກໝີ່ຊີຊອມຕ່າງໆ ຖືວ່ານັບມື້ນັບຟືດນັບເຄືອງເຂົ້າຊັກໄຊ້ ມິດຮັກແຟນລາຍການເນາະ ຖືວ່າເດືອນມັງກອນນີ້ຂຶ້ນໄປ 40 ຈຸດປາຍເນາະ 40 ຈຸດປາຍແລ້ວໄດ໋ ເງິນເຟີ້ຢູ່ປະເທດລາວເຮົາ ກີ້ນີ້ກໍວ່າກຳລັງວ່າຊິເວົ້າຢູ່ນະຄອນຫຼວງ ບໍ່ແມ່ນເນາະ ທົ່ວປະເທດລະ ທົ່ວປະເທດລາວເຮົາ ຖືວ່າອັດຕາເງິນເຟີ້ນີ້ຂຶ້ນໄປຮອດ 40 ເນາະ 40 ຈຸດປາຍລະ ພີ່ນ້ອງເອີຍ ເອົາເຮັດແນວໃດ ສະພາບການດຳລົງຊີວິດເຮັດແນວໃດ ຊີ້ນປາອາຫານ ຄືທິດແລ້ວນີ້ແກ້ວຈ້ອຍກໍໄດ້ເວົ້າໄປເນາະ ໄດ້ໄປຕະຫຼາດບຶງທ່າຫຼວງນັ້ນແຫຼະ ເວົ້າໂລດວ່າຊັ້ນຊະ ຕະຫຼາດອື່ນກໍຄືຊິບໍ່ໄກກັນຫຼາຍດອກ ຄືຊິບໍ່ຫຼຸດບໍ່ລື່ນກັນຫຼາຍວ່າຊັ້ນຊະ. ຕະຫຼາດບຶງທ່າຫຼວງກໍຄິດວ່າເປັນຕະຫຼາດໃຫຍ່ ເປັນຕະຫຼາດໜຶ່ງທີ່ມວນຊົນຊາວນະຄອນຫຼວງວຽງຈັນກໍນິຍົມກັນໄປ ໄປຊື້ໄປຂາຍວ່າຊັ້ນຊະ. ແຕ່ວ່າລາຄາຖືວ່າໄປແຕ່ລະທິດກໍຖືວ່າມີການເໜັງຕີງທຸກອາທິດ ມິດຮັກແຟນລາຍການເນາະ ທິດແລ້ວນີ້ແຫຼະໄປເນາະ ຖືວ່າຊີ້ນໝູກໍ 70 ປາຍແລ້ວເດ້ ມິດຮັກແຟນລາຍການ 75 ພັນແລ້ວເດ້ ຊີ້ນໝູນະ 75 78 ວ່າບໍ່ຊ່າງ ທິດນີ້ນີ້ ກະຊິເປັນ 80 ແລ້ວກະບໍ່ຈັກນີ້ນະ. ອັນນັ້ນອັນຕະລາຍອີ່ຫຼີເນາະ ແຕ່ກ່ອນກະມີແຕ່ 50-60 ບາດນີ້ຂຶ້ນມາ 75 78. ຊີ້ນສົດນີ້ຈັກວ່າ ອັນນ່າ ຊີ້ນສົດນີ້ຈັກວ່າ 78 ມິດຮັກແຟນລາຍການເນາະ. ປັດຈຸບັນນີ້ເພິ່ນຮອດບໍ່ໃສ່ຊ້ຳປ້າຍລາຄາເນາະ ເພິ່ນບໍ່ໃສ່ຊ້ຳ ເປັນຕົ້ນແມ່ນຊີ້ນໝູ ຊີ້ນໝູສົດໆທີ່ວ່າລາຄາ 70 ປາຍພັນນະ ເພິ່ນບໍ່ໃສ່ແລ້ວ ມື້ແກ້ວຈ້ອຍໄປເນາະ ມື້ແກ້ວຈ້ອຍໄປເພິ່ນບໍ່ໃສ່ລາຄາ ໃສ່ແຕ່ປະເພດກະດູກ ປະເພດອັນນ່າອື່ນໆທີ່ລາຄາ 40-50 ລົງມາເນາະ ລາຄາຊີ້ນສົດຫັ້ນ ຫຼືວ່າຊີ້ນໝູສາມຊັ້ນຫັ້ນນະ ສາມຊັ້ນກະ 70 ປາຍເດ້ ມິດຮັກແຟນລາຍການເນາະ ໝູສາມຊັ້ນກະໄດ້ 70 ປາຍຄືກັນ ແຕ່ວ່າເພິ່ນບໍ່ໃສ່ລາຄາເນາະ. ນອກນັ້ນກະມີຊີ້ນງົວຄືກັນ ຊີ້ນງົວກະ 120,000 ເນາະ ຂາລາຍນີ້ 120,000 ຂາລາຍ ຫຼືວ່າຊີ້ນກ້ອນນີ້ ຊີ້ນກ້ອນສົດໆນີ້ເນາະ ຖືວ່າ 120,000 ມິດຮັກແຟນລາຍການ ຢູ່ຕະຫຼາດບຶງທາດຫຼວງ ນະຄອນຫຼວງວຽງຈັນ ວ່າຊັ້ນຊະ. ແລ້ວເພິ່ນກະບໍ່ໃສ່ປ້າຍຄືກັນເນາະ ໂຕນີ້ລາຄາ 110,000 120,000 ເພິ່ນບໍ່ໃສ່ ເພິ່ນໃສ່ແຕ່ຫຼັກແສນລົງມາເນາະ ປະເພດຊີ້ນງົວກະໄດ້ນະ. ຊີ້ນໝຸ່ນ ຊີ້ນທ້ອງ ຊີ້ນແກ້ມ ຊີ້ນເປີ້ນ ອີ່ຫຍັງຕ່າງໆເນາະ ເພິ່ນເອີ້ນວ່າຊີ້ນປະເພດຊີ້ນໝຸ່ນ ອີ່ຫຍັງຕ່າງໆ ກະຊິໄດ້ຢູ່ໂລລະແສນ ມິດຮັກແຟນລາຍການເນາະ ໄດ້ໂລລະແສນ. ສະນັ້ນເພິ່ນຈະໃສ່ແຕ່ປ້າຍໂລລະແສນຫັ້ນລະ ຄັນວ່າແຕ່ໂຕບໍ່ມີປ້າຍຫັ້ນ ບໍ່ແມ່ນວ່າຊິຖືກໄດ໋ເນາະ ໂຕບໍ່ມີປ້າຍຖືວ່າເປັນຊີ້ນສົດຫັ້ນແສນປາຍເນາະ. ສະນັ້ນຈະວ່າຮັບຮູ້ກັນຕາມນີ້ລະ ມິດຮັກແຟນລາຍການ. ນອກນັ້ນກະລາຄາເຂົ້າກະຄືກັນເນາະ ລາຄາເຂົ້າກະຍັງຂຶ້ນຢູ່ຕໍ່ເນື່ອງ ມິດຮັກແຟນລາຍການ. ລາຄາເຂົ້າກະ 600,000 ປາຍລະ ຄັນໄວ້ເວົ້າເປົາໜຶ່ງ 48 ກິໂລ ເປົາໜຶ່ງ 40,000 ຫັ້ນນະ 40,000 ກະ 600,000 ປາຍລະ. ໂຕງາມໆແດ່ກະຊິແມ່ນ 700,000 ລະ ຂຶ້ນແມ່ນເອົາເຂົ້າໄປແລ້ວເດ້ ມິດຮັກແຟນລາຍການເດ້. ເດືອນມັງກອນນີ້ເງິນເຟີ້ 40 ເປີເຊັນເນາະ ຫຼືວ່າ 40 ສ່ວນຮ້ອຍເດ້ 40 ສ່ວນຮ້ອຍກະໄລ່ງ່າຍໆໂລດແຫຼະເນາະ. ສົມມຸດວ່າເງິນເດືອນລ້ານໜຶ່ງເນາະ ຫັກອັນນ່າເປີເຊັນອອກເບິ່ງ 40 ສ່ວນຮ້ອຍນີ້ກະຊິມັນເຫຼືອຢູ່ 600,000 ປະມານນັ້ນ. 600,000 ນີ້ ອັນນ່າ ແຕ່ກ່ອນນີ້ເຮົາສົມມຸດວ່າເຮົາຊື້ຊີ້ນໜຶ່ງໂລໜຶ່ງ 70,000 ສະວ່າເດືອນແລ້ວນີ້ເນາະ 70,000 ແຕ່ວ່າໄປຊື້ເດືອນນີ້ນີ້ 70,000 ທໍ່ເກົ່ານີ້ກະອາດຊິບໍ່ໄດ້ໂລໄດ້ ບາດນີ້ມິດຮັກແຟນລາຍການເດ້ເນາະ ຈ່າຍທໍ່ເກົ່າ ແຕ່ວ່ານ້ຳໜັກຊິບໍ່ໄດ້ທໍ່ເກົ່າເນາະ ປະມານນັ້ນ. ຫຼືເວົ້າງ່າຍໆນີ້ ອັນນ່າ ຈາກ 70,000 ນີ້ກະຊິເປັນ 75 ຫຼືເປັນ 78 ໄດ້ບາດນີ້ເນາະ ຈັ່ງຊິໄດ້ເຕັມໂລ ວ່າຊັ້ນຊະ. ອັນນ່າ ນ້ຳໜັກນີ້ ຄັນຢາກໄດ້ສ່ຳເກົ່າຕ້ອງໄດ້ຈ່າຍແພງຂຶ້ນ ວ່າຊັ້ນຊະ. ຄັນວ່າຈ່າຍສ່ຳເກົ່າກະຕ້ອງນ້ຳໜັກຕ້ອງໄດ້ຫຼຸດລົງ ນ້ຳໜັກສິນຄ້າ ວ່າຊັ້ນຊະເນາະ. ເວົ້າສ່ຳນີ້ມິດຮັກແຟນລາຍການກະຫວັງວ່າຊິເຂົ້າໃຈ ເຂົ້າໃຈງ່າຍໆເນາະ ມິດຮັກແຟນລາຍການ ເຂົ້າໃຈງ່າຍໆ. ຫຼືວ່າເງິນເຮົານີ້ມີມູນຄ່າ ອັນນ່າ ເງິນໃບລະແສນນີ້ມີມູນຄ່າປະມານ 60,000 ເນາະ ປັດຈຸບັນນີ້ມີມູນຄ່າປະມານ 60,000 ມູນຄ່າທີ່ແທ້ຈິງນະ ວ່າຊັ້ນຊະ. ມີມູນຄ່າປະມານ 60,000 ກີບ ເຂົ້າໃຈງ່າຍໆ. ລາຄາສິນຄ້ານີ້ຂຶ້ນເນາະ ແຕ່ວ່າເງິນນີ້ ລາຍໄດ້ລາຍຮັບນີ້ອາດຊິທໍ່ເກົ່າ ວ່າຊັ້ນຊະ. ລາຍໄດ້ທໍ່ເກົ່າ ແຕ່ວ່າສິນຄ້າຂຶ້ນລາຄາ ສິນຄ້າລາຄາແພງຂຶ້ນ ນີ້ກະ ໂອ້ ກະຟືດແລ້ວເນາະ ມິດຮັກແຟນລາຍການ ຟືດແລ້ວເວີຍ. ສົມມຸດວ່າ ກະຄືເວົ້າຫັ້ນແຫຼະ ອັນນ່າ ຈ່າຍສ່ຳເກົ່ານີ້ ຄືຊີ້ນງົວ ເດືອນແລ້ວນີ້ໂລລະແສນ ສົມມຸດວ່າ 100,000 ໄດ້ໂລໜຶ່ງ ດຽວນີ້ຄັນຊິໄປຊື້ 100,000 ນີ້ກະຊິບໍ່ໄດ້ຮອດໂລນະ ເວົ້າແບບນັ້ນຫັ້ນນະເນາະ ມິດຮັກແຟນລາຍການ. 100,000 ກະອາດຈະໄດ້ 7 ຂີດ 8 ຂີດ ລັກສະນະນັ້ນ. ຊີ້ນໝູຄືກັນ ອັນນ່າ ເດືອນແລ້ວນີ້ຊື້ 70,000 ແຕ່ວ່າຄິດວ່າຊິເອົາເງິນ 70,000 ໄປຊື້ຊີ້ນໝູຊິໃຫ້ໂລໜຶ່ງ ພັດບໍ່ໄດ້ ແລ້ວບາດນີ້ຈະໄດ້ແຕ່ 7 ຂີດ ຈະໄດ້ແຕ່ 7-8 ຂີດ ຫຼືວ່າ 9 ຂີດ ກະແລ້ວແຕ່ວ່າກັນໄປ. ສະນັ້ນຈະບໍ່ເຕັມໂລເນາະ ນ້ຳໜັກອາດຈະໄດ້ຫຼຸດລົງ ວ່າຊັ້ນຊະເນາະ. ອັນນີ້ກະຖືວ່າເປັນສັນຍານອັນຍັງອັນຕະລາຍຢູ່. ບ້ານໃກ້ເຮືອນຄຽງເຮົານີ້ ໂອ້ ຈອບ ເພິ່ນເວົ້າ ເພິ່ນວ່າຈອບຟັງຈອບເບິ່ງຢູ່ໃດ໋ ມິດຮັກແຟນລາຍການເດ້ເນາະ. ບ້ານໃກ້ເຮືອນຄຽງທີ່ ບ້ານໃກ້ເຮືອນຄຽງເຮົານີ້ແຫຼະ ເປັນ ຫຼາຍຄົນກະວ່າ ບ້ານອ້າຍບ້ານນ້ອງ ເປັນພີ່ເປັນນ້ອງ ແຕ່ວ່າໃຫ້ເຂົ້າໃຈວ່າມັນບໍ່ແມ່ນພີ່ແມ່ນນ້ອງເຮົາໃດ໋ເນາະ ຂ້າມຂອງໄປນີ້ນະ ວ່າຊັ້ນຊະ. ເຂົາເຈົ້າຊິບໍ່ໄດ້ວ່າຊິມາອີດູປູນາໃຫ້ເຮົາ ບໍ່ໄດ້ວ່າຊິມາອີ່ຕົນສົງສານ ບໍ່ໄດ້ຊິມາ ອັນນ່າ ຊ່ວຍເຫຼືອອຸປະຖຳຄ້ຳຊູ ອັນນີ້ອັນນັ້ນ ບໍ່ໄດ້ວ່າ ໄດ້ຊອກແຕ່ແນວເວົ້າ ຈອບເບິ່ງ ຈອບແຕ່ເບິ່ງ ແຕ່ວ່າມື້ໃດເນາະ ລາວຊິລົ້ມລະລາຍ ປະເທດຊາດບ້ານເມືອງຊິລົ້ມລະລາຍ ເຂົາເຈົ້າເອົາຂຶ້ນບັນຊີລະ ວ່າຊັ້ນຊະ. ລາວບໍ ລາວ ປາກິສຖານບໍ, ສີລັງກາ ແຖວນີ້ ຖືວ່າຂຶ້ນບັນຊີປະເທດທີ່ໃກ້ຈະລົ້ມລະລາຍ ວ່າຊັ້ນຊະ. ເຂົາເຈົ້າໄລ່ໄວ້ແລ້ວ ມີນັກບັນຍາກາດ. ຊ່ວງກ່ອນກໍແກ້ວຈ້ອຍກໍເວົ້າຢູ່ໃນຂ່າວຕ່າງປະເທດເນາະ ອາເຈນຕິນ ອາເຈນຕິນາຊີ້ ເງິນເຟີ້ 100 ເປີເຊັນເນາະ, ເງິນເຟີ້ 100 ເປີເຊັນ. ຊິເຮັດຈັ່ງໃດ ເງິນເຟີ້ 100 ເປີເຊັນ ເຮັດໃດກໍຈະຢູ່ໄດ້ ຂະໜາດວ່າເປັນປະເທດໃຫຍ່ໃດ໋ ມີນັກບັນຍາກາດເນາະ, ໄດ້ແຊ້ມບານໂລກຫວ່າງກີ້ນີ້ກໍໄດ້ເນາະ, ອາເຈນຕິນານີ້ແຫຼະ ຫຼືວ່າອາເຈນຕິນນີ້ແຫຼະ. ເງິນເຂົາເຈົ້າມີແຕ່ ຮອດແຕ່ໃບຮ້ອຍເນາະ, ຮອດແຕ່ໃບຮ້ອຍຜ່ານມານະ. ສະນັ້ນຈຶ່ງວ່າມັນບໍ່ສົມຄູ່ກັບເສດຖະກິດ, ສະນັ້ນເຂົາເຈົ້າອອກເງິນໃໝ່ລະເນາະ, ອອກເງິນໃໝ່ທັນທີເລີຍ, ອອກເປັນໃບ 2000 ດຽວນີ້ມີຮອດໃບ 2000 ເນາະ, ແຕ່ກ່ອນມີຮອດແຕ່ໃບຮ້ອຍບໍ, ຄືວ່າໃບຮ້ອຍ ຫຼືວ່າໃບຮ້ອຍ ຫຼືວ່າໃບພັນນີ້ແຫຼະໄປເນາະ, ຈື່ບໍ່ແນ່ປານໃດ. ເຂົາເຈົ້າຂຶ້ນເງິນເປັນໃບໃຫຍ່ ຂຶ້ນມາເປັນໃບ 2000 ວ່າຊັ້ນຊະ. ເຮົານີ້ ປັດຈຸບັນນີ້ໃບແສນ ເພື່ອຊິທຸເລົາເງິນເຟີ້ນີ້ ຊິບໍ່ໄດ້ເຮັດໃບ 200,000 ບໍຕໍ່ໄປເນາະ, 200,000 ຫຼືວ່າ 500,000 ບໍ ຄືຫວຽດນາມ. ແຕ່ວ່າບໍ່ສ້າງໄດ໋ເນາະ. ປັດຈຸບັນນີ້ເສດຖະກິດຢູ່ໃນຂົງເຂດອາຊຽນນີ້ ກໍຖືວ່າລາວເຮົາກໍຢູ່ອັນດັບ 8 ພຸ້ນລະ ມີນັກບັນຍາກາດ ອັນດັບ 8. ກໍຊິແມ່ນກໍຍັງໄຄກວ່າມຽນມາໜ້ອຍໜຶ່ງບໍ, ມຽນມາ ກັບອາດຈະແມ່ນຕີມໍບໍເນາະ, ເທົ່ານັ້ນໜຶ່ງໃດ໋. ທຽບໃສ່ກຳປູເຈຍນີ້ທຽບບໍ່ໄດ້ແລ້ວ ເຮົາດຽວນີ້ປັດຈຸບັນນີ້ ການເຕີບໂຕອີ່ຫຍັງຕ່າງໆ ທຽບບໍ່ໄດ້. ກຳປູເຈຍໄປທົບໜຶ່ງຂອງເຮົາລະ ໄປ ສົມມຸດວ່າລາຍໄດ້ຂອງປະຊາກອນເຂົາເຈົ້ານີ້ 30 ລ້ານ ສົມມຸດວ່າເຮົານີ້ມີແຕ່ 15 ເນາະ, ລັກສະນະນັ້ນຫັ້ນນະ ເຄິ່ງຕໍ່ເຄິ່ງ. ແຕ່ວ່າລາຍໄດ້ຂອງລາວເຮົານີ້ກະທຽບໃສ່ ສະເລ່ຍວ່າຊັ້ນຊະ ສະເລ່ຍໃສ່ຫົວຄົນກະຊິປະມານ 20 ປາຍເນາະ 20 ປາຍລ້ານພຸ້ນແຫຼະ. 20 ປາຍລ້ານນີ້ແຫຼະ ແຕ່ວ່າມັນບໍ່ແມ່ນໄດ້ສູ່ຄົນວ່າຊັ້ນຊະ ສະເລ່ຍຜູ້ລ່ຳຜູ້ລວຍ ແລ້ວມາໃສ່ຜູ້ທຸກ ແຕ່ວ່າຜູ້ທຸກກໍຍັງທຸກຄືເກົ່າຫັ້ນລະ ສະເລ່ຍຊື່ໆໃດເນາະ ສະເລ່ຍຊື່ໆ. ເອົາ ຖືວ່າສອງສາມມື້ເນາະ ມີຮັກກັນການບໍ່ໄດ້ພົບກັບແກ້ວຈ້ອຍກະ ໂອ້ ແກ້ວຈ້ອຍກະນອນບໍ່ ກິນບໍ່ແຊບ ນອນບໍ່ຫຼັບເດ້ ມີຮັກກັນການບໍ່ໄດ້ມາຈັດລາຍການຫັ້ນນະເນາະ ບໍ່ໄດ້ມາຈັດລາຍການ ບໍ່ໄດ້ມາເວົ້າມາວ່າ ບໍ່ໄດ້ໂອ້ມາລົມ ບໍ່ໄດ້ເຫັນມີນັກລາຍການສົ່ງຂໍ້ມູນຂ່າວສານ ບໍ່ໄດ້ມີການອ່ານຄອມເມັນ ອ່ານຄຳທັກອີ່ຫຍັງຕ່າງໆ ຂອງມີນັກແຟນລາຍການ ກໍຖືວ່າ ຄືວ່າຂາດອັນໃດອັນໜຶ່ງຢູ່ເນາະ ຄືວ່າເຄີຍເຮັດມາດົນແລ້ວວ່າຊັ້ນຊະ ກໍຄັນວ່າຢຸດເຮັດນີ້ກໍ ໂອ້ ກໍຊິຢູ່ບໍ່ເປັນວ່າຊັ້ນຊະ ກໍຄິດຢາກມີເວທີບ່ອນເວົ້າບ່ອນວ່າ ມາໂອ້ມາລົມມີນັກແຟນລາຍການນັ້ນແຫຼະ. ສະນັ້ນກໍຢ່າລືມເດີ ມີນັກແຟນລາຍການ ຕິດຕາມກັນຕື່ມ ກົດໄລກົດແຊໃຫ້ແດ່ເນາະ ກົດໄລກົດແຊໃຫ້ແດ່ ຄັນບໍ່ລຳບາກຫຼາຍເນາະ ຄັນບໍ່ລຳບາກຫຼາຍກໍກົດໄລກົດແຊແດ່. ແກ້ວຈ້ອຍຈະນຳເອົາແຕ່ຂໍ້ມູນຂ່າວສານທີ່ເປັນປະໂຫຍດ ແລະ ກໍເປັນ